ໃຫ້ສົ່ງເງິນຂ້ອຍຈະເອົາເລີຍ 13 ລ້ານ ຂ້ອຍໄປ. ຄັນວ່າແມ່ດົກບໍ່ໃຫ້ ແມ່ດົກໃຫ້ຕື່ມອີກເນາະ. ຄວາມຈິງເດ້ທຸກຄົນ 10 ກວ່າປີຕິດກັນນີ້ ຊິໃຫ້ມາແບບນີ້ບໍ່ໄດ້ລຸງຈັນ. ຂ້ອຍເລີຍເອົາໄປຊ່ວຍລູກຂ້ອຍ ລູກກົບຫຼານໜຶ່ງເນາະ ໃຫ້ຜົມຢາກ ມື້ຈະບອກວ່າຢ່າເມົາເຫຼົ້າເມົາຢາໄດ້ ໄປຕິ ເລີຍຈົກ ເລີຍຂ້ອຍກໍໄດ້ລູກຂ້ອຍຊ່ວຍລ້ານໜຶ່ງເນາະ ຟັງໄປເດີ. ບາດນີ້ອ້າຍຂ້ອຍວ່າ ເມຍວ່າເງິນເຮ 13 ລ້ານ ວ່າລູກຂອງຢືມ ພັດຖາມມັນມາສົ່ງໃສຊັ້ນ ຖືກຈັບໄດ້. ເຈັບບາດຍັງບໍ່ທັນເຊົາ ໄຫວເດ້ ຢາກຖ່າຍກໍຖ່າຍບໍ່ອອກອີກ. ດຽວນີ້ນະ ເພິ່ນຂີ້ບໍ່ອອກບໍ່ດຽວນີ້? ແມ່ນ ສາມສີ່ມື້ຖ່າຍເທື່ອໜຶ່ງ ຖ່າຍບາດໃດກໍພໍແຮງບາດນັ້ນ. ຂ້ອຍເບິ່ງສາມສີ່ຊຸດແຫຼະ ແຕ່ຂ້ອຍມາຢູ່ນຳນີ້ ຕົ້ມຢາທີ່ເຄີຍກິນເລີຍ ວ່າຊິຊວນມັນອອກກໍບໍ່ອອກ ເຊົາເລີຍ. ນີ້ຢູ່ນອນ ຂ້ອຍວ່າມັນບໍ່ອອກເລີຍ ຢ່າເບັ່ງ ເພາະເມື່ອຍກໍເບັ່ງອັນນັ້ນມັນບໍ່ອອກ ຂີ້ແລ້ວມັນແຂນ ຂີ້ແຂນ ຂີ້ເປັນກ້ອນ ມັນແຂນແລ້ວມັນບໍ່ອອກ. ຈະເປັນແນວໃດລະ? ຫຼາຍແນວໂຮມເນາະ ຫົວນີ້. ແມ່ນແຫຼະ ແມ່ນຊິຖ່າຍຄູ່ມື້ຄື ແຕ່ເຮົາເຈົ້າຂ້ອຍ ໂອ້ ຄວາມຄຽດລະອາຍ ສາມມື້ສີ່ມື້ຖ່າຍບໍ່ເທື່ອໜຶ່ງ. ຖ່າຍບໍ່ ມັນຖ່າຍບໍ່ອອກວ່ານີ້ແຫຼະ ຖ່າຍຍາກ ມັນບໍ່ອອກ. ແຕ່ເພິ່ນກໍອົດເອົາລະ ມັນປວດເບັ່ງແບບບໍ່ອອກ ແລ້ວເພິ່ນກໍຢູ່ໄປ. ເພື່ອນທ່ານໝໍ ຕອນນີ້ມີຜູ້ມາທຳຄວາມເດືອດຮ້ອນ ຈັກຊິມາຫຍັງ ຕ້ອງຂາລົດອອກກ່ອນ. ເລື່ອງຊາວຄົນ ເກີດຫຍັງເນາະ ດຽວນີ້ 13 ລ້ານໃຫ້ແມ່ເນາະ ບໍ່ມີ 13 ລ້ານ ຂ້ອຍລະວັງເດ້ ໃຫ້ລາວສົ່ງຢູ່ 13 ລ້ານ ຂ້ອຍຈະໃຫ້ເອົາບັກຄົນເດີມນີ້ແຫຼະ. ນີ້ລຸງຈານນີ້ ເພາະວ່າຂໍ້ມູນນີ້ອາໄສຢ່າງນີ້ເນາະ ແລ້ວເຈົ້າໄປຊ່ວຍມາຝາກລ້ານກີບ ວ່າເງິນເຮ 13 ລ້ານ ບັດນີ້ມັນວ່າສົ່ງ ສົ່ງຂ້ອຍກໍບໍ່ເຫັນຢືມ ບໍ່ເຫັນແມ່ ບໍ່ວ່າຢືມໄປໃສ ຮະ ຟັງແລ້ວໃນອາໄສຢ່າງນີ້ເດີ ໃຫ້ສົ່ງເງິນຂ້ອຍຈະເອົາເລີຍ 13 ລ້ານ ຂ້ອຍໄປ. ຄັນວ່າແມ່ດົກບໍ່ໃຫ້ ແມ່ດົກໃຫ້ຕື່ມອີກເນາະ. ຄວາມຈິງເດ້ທຸກຄົນ 10 ກວ່າປີຕິດກັນນີ້ ຊິໃຫ້ມາແບບນີ້ບໍ່ໄດ້ລຸງຈັນ. ຂ້ອຍເລີຍເອົາໄປຊ່ວຍລູກຂ້ອຍ ລູກກົບຫຼານໜຶ່ງເນາະ ໃຫ້ຜົມຢາກ ມື້ຈະບອກວ່າຢ່າເມົາເຫຼົ້າເມົາຢາໄດ້ ໄປຕິ ເລີຍຈົກ ເລີຍຂ້ອຍກໍໄດ້ລູກຂ້ອຍຊ່ວຍລ້ານໜຶ່ງເນາະ ຟັງໄປເດີ. ບາດນີ້ອ້າຍຂ້ອຍວ່າ ເມຍວ່າເງິນເຮ 13 ລ້ານ ວ່າລູກຂອງຢືມ ພັດຖາມມັນມາສົ່ງໃສຊັ້ນ ຖືກຈັບໄດ້ ລະວັງເດີ ຕົວນີ້ແມ່ພາກຖືກຈັບຢູ່ນີ້ ພະຍາຍາມ ອັນນີ້ອາໄສຢ່າງນີ້ ໂອ້ ບໍ່ຖືກຕົວນີ້ແລ້ວ ແລ້ວອັນນີ້ລະບໍ່ຢ້ານຈັບຫັ້ນນະ ນີ້ຂ້ອຍ 13 ລ້ານ ນ້ອຍບໍ່ມາຂ້ອຍແມ່ ຂ້ອຍໄປຈ່າຍສີ່ໜ້ອຍນີ້ ລະວັງຕົວນີ້ເດີ ຕັ້ງຄືໂລດ. ຂ້ອຍເວົ້າເລື່ອງຈະເບິ່ງກໍຢ່າ ຂ້ອຍເອົາຂໍ້ມູນເວົ້າເດີ ໃຊ້ເງິນ 13 ລ້ານ ຊິວ່າໃຫ້ລາວລ້ານກີບ ຊ່ວຍລູກລາວເທົ່ານັ້ນ ໃຫ້ລາວສົ່ງບໍ່ ໃຊ້ເງິນສົ່ງ 13 ລ້ານມາກໍແມ່ນເນາະ ວ່າຄືອັນ ເຮົາຊິເວົ້າໃຫ້ມັນແລ້ວຊະ ນັ່ງເຮົາຊິເວົ້າ ບໍ່ແມ່ນ ເພາະວ່າຂ້ອຍນີ້ບໍ່ໄດ້ເອົາເງິນນີ້ໄປຊ່ອຍຮອດ 13 ລ້ານໃດ ລ້ານກີບກໍແມ່ນເນາະ ຊ່ອຍລູກໃນຝາກ ຊ່ອຍລູກກົກ ແລ້ວເລື່ອງໃດດຽວນີ້? ບໍ່ ຂ້ອຍຕິດລາວ ແຟນຂ້ອຍໄດ້ນີ້ ແຟນຂ້ອຍ ແລ້ວບັດນີ້ໝູ່ແຈກອອກ ບໍ່ແກວ ແກອອກ ຟັງຂ້ອຍຊິເວົ້າ ແລ້ວເວົ້າບໍ່ຊ່ອຍລູກນະ ນີ້ບັກເລີມຕີນໃໝ່ແລ້ວເວົ້າບໍ່ໄດ້ ໃຫ້ສົ່ງເງິນຂ້ອຍ ໝໍນີ້ນັ້ນ ແລ້ວຂ້ອຍບໍ່ຊ່ອຍຫຍັງຫັ້ນນະ ກັບຜູ້ສາວ ຜູ້ສາວຂ້ອຍໄດ້ນັ້ນນະ ແມ່ຫາງ ແກ້ວ 3 ປີ 4 ປີແລ້ວນະ ສຳຜົວກໍມີ ສຳຜົວກໍມີ 10 ກວ່າປີຈົນໄດ້ລູກວ່າ ແລ້ວມາເລື່ອງຫຼານອາຍຸ ໂອເຄ ບ້ານຫົງຫັ້ນນະ ແລ້ວມາ ບອກແລ້ວແມ່ມັນຢ້ານສະກ່ອນ ເວົ້າກັນສະກ່ອນຈັ່ງ ໄປດີ ຢ່າມັນພົ້ນກັບຊ່ວຍເຫຼືອນະ ແຕ່ວ່າບໍ່ໄດ້ຮັບຫຍັງກະຢ່າ ແຕ່ວ່າເງິນ 13 ລ້ານນີ້ໄປໃສ? ອ້າວ ຂ້ອຍບໍ່ໄດ້ເອົາ ເຄື່ອງບ້ານເຮົາກໍເປັນນະ ມັນວ່າສົ່ງ ຂ້ອຍບໍ່ໄດ້ ບໍ່ເຂົ້າໃຈນຳເຈົ້າລົງ ແມ່ນ ບໍ່ໄດ້ເຈົ້າເຂົ້າໃຈນຳດອກ ຂ້ອຍອາຍຂ້ອຍຊື້ ບໍ່ໄດ້ເຈົ້າຊ່ວຍເຫຼືອຫຼານ ເພາະວ່າບໍ່ໄດ້ວ່າມາຫາຊື້ຄົນດຽວກັນເນາະ ມາລົມກັບລຸງຄຳໄສດີກວ່າ ເປັນແບບນີ້ ເຈົ້າອອກໃນໃສກິນນີ້ ນີ້ບໍ່? ຕາຍແບບນີ້ເນາະ ຮະ ລຸງຄຳໄສມານັ່ງຢູ່ຮົ່ມດີກວ່າ ໃຫ້ນັ່ງແດດ ຮ້ອນນະ ອີໂນ່ອີເນ່ມາແຕ່ໃສກໍຍັງບໍ່ຮູ້ເນາະ ໂອ້ຍ ພີ່ນ້ອງເອີຍ ຕາເວັນກໍຄ່ຳລະ 4 ໂມງເຄິ່ງລະ ຍັງບໍ່ເຫັນທ່ານໝໍຢູ່ ເປັນໃດທ່ານໝໍຍັງບໍ່ໄດ້ມາບໍ່? ຍັງ ໝໍທີ່ນັດກັນໄວ້ຫັ້ນໃດ ແມ່ນ ໂອ້ 4 ໂມງຍັງບໍ່ມາເນາະ ເພິ່ນຊິບໍ່ບ້ຽວຊະບໍ່ເນາະ? ບໍ່ບ້ຽວດອກ ເພິ່ນມາຄືກັນ ເພິ່ນບໍ່ບ້ຽວບໍ່? ບໍ່ບ້ຽວດອກ ເພິ່ນກໍເປັນແພດເຂດ ໂດຍ ໂດຍ ເປັນໃດ ຄົນມາແຕ່ໃສມາໂວຍວາຍດຽວນີ້? ຄົນໃນບ້ານນີ້ແຫຼະ ເອື້ອຍນ້ອງຂອງເພິ່ນນັ້ນແຫຼະ ມາເດ ອ້າຍເພິ່ນ ເອື້ອຍນ້ອງຂອງທ່ານໝໍນີ້ ເຈົ້າ ເພິ່ນມາອາລະວາດເຮັດຫຍັງຊະ? ຈັກ ມາເວົ້າເລື່ອງລາວເອງເນາະ ມາເວົ້າສູ່ຜູ້ນີ້ຟັງ ເພິ່ນບໍ່ໄດ້ມີເມຍບໍ່? ມີ ມີແຫຼະ ເພິ່ນໄປຕິດຫຼິ້ນແຕ່ເກົ່າແຫຼະ ຜູ້ສາວແຕ່ເກົ່າ ແລະມີຜູ້ມາຫຼິ້ນມາຫຍັງ ມາເຮັດໄຮ່ເຮັດນານຳເຂົາ ແລ້ວເພິ່ນເວົ້າ ເພິ່ນຮ້າຍກັບເຂົາ ຮ້າຍຜູ້ສາວ ຮ້າຍຜູ້ຊາຍແຫຼະ ຮ້າຍຜູ້ຍິງ ຮ້າຍຜູ້ຊາຍ ວ່າເຂົາມັກກັນໂຍ ເຂົາກໍຮັກກັນ ເຂົາກໍໄປນຳກັນແຫຼະເນາະ ເອງຊິອັນນັ້ນ ເຂົາກໍເມື່ອຍຢູ່ນຳເພິ່ນແຫຼະ ເມື່ອຍຫຼິ້ນເມື່ອຍຫຍັງ ໃສ່ເດືອນເທົ່າໃດປີແຫຼະ ໃສ່ເດືອນເທົ່າໃດປີແຫຼະ ຄັນວ່າຊິເອົາເຂົາກໍບໍ່ໄດ້ຕົກບໍ່ໄດ້ແຕ່ງເຂົາເນາະ ແລ້ວເຂົາໜີປະບາດນີ້ ເຂົາໜີປະແລ້ວເຂົາມາ ມາແລ້ວມີຜູ້ມາເຮັດນາຊ່ອຍ ອັນນີ້ກໍບໍ່ຢາກໄດ້ຍິນແລ້ວ ຄວາມລາວເວົ້າຫັ້ນແຫຼະ ໂອ້ ເຂົາກໍບໍ່ມີຜົວ ມີຜູ້ມັກມານທັນຮ້າຍ ເຂົາກໍ ເອົາແລ້ວເນາະ ເອົາແລ້ວ ຜູ້ຊິເອົາເຂົາອີ່ຫຼີ ແມ່ນແຫຼະ ເພິ່ນລະບໍ່ຢາກຍອມ ຫ່ວງ ບໍ່ຍອມໃຫ້ໃຜມາໃກ້ນະ ຢາກໃຫ້ເຂົາເປັນເມຍນ້ອຍຢູ່ຫັ້ນ ແມ່ນ ເຂົາກໍປຸບໄປແຫຼະ ໄປທຳງານແຫຼະ ເຂົາກໍຫາກໍມາຈະທຳງານ ມາເຮັດໄຮ່ເຮັດນາແລ້ວວ່າ ແມ່ນ ວ່າຫັ້ນບໍ່ໄດ້ຢູ່ ແລ້ວເພິ່ນລະຫ່ວງແລ້ວບັດນີ້ ໂວຍວາຍນະເນາະ ໂວຍວາຍ ບໍ່ໄປຫານຳເມຍ ເມຍກໍຢູ່ນາພຸ້ນ ນຳລູກ ຢູ່ດົງພຸ້ນ ນາດົງ ໄປນຳເມຍ ເມຍກໍເວົ້າບໍ່ໄດ້ແຫຼະ ສຸດແລ້ວແຕ່ລາວ ເຮືອນຊານຫຍັງກໍມ້າງຂາຍໝົດແຫຼະ ຊິມີຫຍັງຢູ່ຕູບ ຄັນຄືເຮົາເຈົ້າຂ້ອຍ ໂອ້ຍ ບໍ່ຊ່ຳລາວດອກ ເລື່ອງຮຽນ ຝ່າຍແພດຝ່າຍຫຍັງລາວໄດ້ໝົດ ແຕ່ວ່າມາຊ່ຳຄົນບໍ່ໄດ້ຮຽນດຽວນີ້ເນາະ ເວົ້າໄປເລື້ອຍໆ ຮຽນກາຍແຫຼະ ເຂົາຖືວ່າ ໂຍ ເຈົ້າມີແຕ່ມາພະໂລຂ້ອຍຊື່ ກໍແມ່ນຂອງເຂົາເນາະ ຄວາມມັກຮັກ ເຈົ້າກໍປະເມຍເຈົ້າກໍມາແຕ່ງເຂົາເນາະ ບໍ່ປະກໍເອົາ ຊ່ອງກໍເມຍເຈົ້າໃຫ້ເອົາ ເຂົາກໍເອົາ ອັນນີ້ເຂົາຊິເອົາໄດ້ບໍ່ ໝົດ ເຮົາກໍມີເມຍຢູ່ ເຂົາກໍຢ້ານລູກເມຍເພິ່ນໃໝ່ໄປຫຍັງ ເຂົາຢາກໃຫ້ຊິເວົ້າ ບໍ່ໄດ້ເປັນຕາເອົາເນາະ ໂອ້ຍ ເຂົາເບິ່ງຈັ່ງນັ້ນ ໝົດແລ້ວນາ. ຂາຍໝົດແລ້ວນາ ໄປຊ່າງ ຂາຍໄປສູ່ຜູ້ສາວກິນ 2-3 ປີແລ້ວ. ຄືເຮົາເປັນພໍ່ໝ້າຍນີ້ກໍບໍ່ໄປຫຼິ້ນຈັກເທື່ອ ໃຜຊິກ້າໄປ ລາວມັນຢູ່ຫັ້ນແຫຼະ ຊ່ຳຢູ່ຫັ້ນແຫຼະ. ດຽວນີ້ລະ ຢ່າລະ ບໍ່ຫັນໄປໃກ້ເຂົາແລ້ວ ເຫັນເຂົານັ້ນແລ້ວກໍເວົ້າເຂົາແລ້ວບັດນີ້ ໂອ້ ເຂົາເມື່ອຍ ຖ້າເມື່ອຍຄອງ ວ່າຊິປະເມຍມາເອົາກໍບໍ່ມາຈັກເທື່ອ ເພິ່ນໂຕ ໃຜຊິຫາເອົາ. ເພິ່ນຢາກໃຫ້ເຂົາເປັນນ້ອຍຢູ່ຫັ້ນເນາະ. ແມ່ນແຫຼະ ເພິ່ນແຫຼະຢາກໃຫ້ເປັນນ້ອຍຢູ່ຫັ້ນ ບໍ່ໃຫ້ໃຜເຕະຕ້ອງ ບໍ່ໃຫ້ໃຜນັ້ນ ມັນບໍ່ໄດ້ ເຈົ້າ ເຈົ້າຊິຫວງຫ້າມໄດ້ບໍ່? ມັນບໍ່ແມ່ນແນວເນາະ. ເອີ ແມ່ນແຫຼະ ອີ່ຫຼີແຫຼະ ໄປຄິດໄດ້ແນວນັ້ນກະເນາະ. ແມ່ນ ເພິ່ນກໍຢູ່ເຮືອນຜູ້ດຽວ ລູກເມຍກໍພວກເຂົາອອກຢູ່ໄຮ່ຢູ່ນາ ຢູ່ວ່າຫຍັງ ເຮືອນກໍລະມ້າງຂາຍໝົດແຫຼະ. ເດີ່ນເຮືອນບ່ອນທີ່ມ້າງນັ້ນກໍຂາຍໝົດ. ເວົ້າງ່າຍໆ ຢູ່ຜູ້ດຽວເນາະ ດຽວນີ້ ທ່ານໝໍນີ້ນະເນາະ. ແມ່ນແຫຼະ ຢູ່ຜູ້ດຽວ. ແບບເວົ້າແຫຼະ ເຫັນເຂົາອັນນັ້ນ ເວົ້າແຫຼະ ຈັກແມ່ນບໍ່ແມ່ນ ເວົ້າໄປ ເວົ້າໃສ່ໃຈລາວແຫຼະ ຈັກແມ່ນບໍ່ແມ່ນ ລາວເວົ້າ ທຳມະດາໄດ້ຟັງ ມັນເວົ້າ ທີ່ນີ້ຜູ້ໃດໃນບ້ານໃນເມືອງນີ້ກໍດີ ນີ້ທ່ຽວມານີ້ແຫຼະ ມາຈົ່ມໃສ່ຕົວນີ້ແຫຼະ ມັນກໍໄດ້ຈົ່ມແຫຼະ ຜູ້ນີ້ກໍຈົ່ມນີ້ແຫຼະ ຍັງບໍ່ໄດ້ແມ່ນແນວເນາະ. ແມ່ນ ສົມມຸດນີ້ເຈົ້າເຮັດຜິດນີ້ກໍເຈົ້າຫາເງິນໃຫ້ເຂົາແຫຼະ ເຂົາໄໝ ແມ່ນຂອງເຂົາແຫຼະ ເຂົາເວົ້າຮອດຜູ້ໃຫຍ່ ເຈົ້າເວົ້າແນວນັ້ນແນວນີ້ ຈັ່ງວ່າປ້າຍສີໃສ່ເຂົາແນວນັ້ນແນວນີ້ ໂຢ ຄວາມໝາຍນີ້ເນາະ ຄວາມເຂົາເລີຍ ໄດ້ຂາຍເບິດບາດນີ້ເນາະ. ໂອ້ຍ ບໍ່ມີອັນນີ້ຂາຍແລ້ວ. ຊ່າງເປັນອີ່ຫຼີ ແມ່ນ ລູກຫຼານເຂົາລຸງແກ້ວນີ້ບໍ່? ແມ່ນ. ຫຶ? ເອີ ລູກຫຼານເຂົາ ອັນນີ້ລູກຫຼານເຂົາລຸງຄອງນີ້ ເຂົາເຮັດກັນອັນນີ້. ລາວກໍຢູ່ບ້ານເຮັດກັນ ລູກຕາຊິງບົງດີເດ້ ນາຍຊູ. ເມົາແລ້ວເບິ່ງສຽງນີ້ເນາະ. ເມົາແລ້ວ ຂີ່ລົດມາກໍລົ້ມ ເອີ້ນທາງເຂົ້າມາ ໄປເຫັນເຂົາແລ້ວກໍມາກິນເຫຼົ້າເມົາແລ້ວມາ ໂອ້ລະ ຄູ່ລະ. ມັນບໍ່ມີບ່ອນເວົ້າ ແລ້ວມາຫາເວົ້າສູ່ຜູ້ນີ້ຟັງ ບ່ອນອື່ນກໍລາວບໍ່ໄດ້ໄປແລ້ວ ລາວບໍ່ກ້າໄປແລ້ວ ເຮືອນອື່ນ. ໂອ້ຍ ດຽວນີ້ກໍລູກກໍຢູ່ຄຸກພຸ້ນເດ້ ເປົ່າ ພວກເອົາເມຍເອົາຄົວ. ລູກນັ້ນກໍ ພວກນັ້ນຫາກອອກມາ ເອົາຄົນນັ້ນໄປອີກ. ເພິ່ນຍັງເວົ້າບາບຢູ່ວ່າ ເອີ ລູກເມຍເຮັດໄຮ່ເຮັດນາກໍບໍ່ສົນ. ມື້ນີ້ພາກິນເຂົ້າຫຍັງລຸງຄຳໄຊມື້ນີ້? ເຮັດແຈ່ວ ເຮັດໄຂ່ດອກໜຶ່ງ. ເອົາຫຍັງ ເຂົ້າໄປສາກໄຟເຊົ້ານີ້ ບໍ່ມີແນວກິນແລ້ວ ຊື້ກໍບໍ່ມີແນວກິນ ແນວຊື້. ເປັນແລ້ວສຽງບຸບໆແບບນີ້ເນາະ. ເຈົ້າ ແມ່ນແນວອີ່ຫຼີ. ນີ້ແຫຼະແນວ ຄືເພິ່ນຜູ້ເຈັບບາດ ເຈັບບາດຍັງບໍ່ທັນເຊົາ ອ້ອຍເດ້ ຖ່າຍກໍຖ່າຍບໍ່ອອກອີກ. ດຽວນີ້ໄດ໋ ເພິ່ນຂີ້ບໍ່ອອກບໍ່ດຽວນີ້? ແມ່ນ ສາມສີ່ມື້ຖ່າຍເທື່ອໜຶ່ງ ຖ່າຍບາດໃດກໍພໍແຮງບາດນັ້ນ. ຂ້ອຍເບິ່ງສາມສີ່ຊຸດແຫຼະ ແຕ່ຂ້ອຍມາຢູ່ນຳນີ້ ຕົ້ມຢາທີ່ເຄີຍກິນເລີຍ ວ່າຊິຊວນມັນອອກກໍບໍ່ອອກ ເຊົາເລີຍ ນີ້ຢູ່ນອນກໍວ່າ ມັນບໍ່ອອກເລີຍ ຢ່າເບັ່ງ ເພາະເມື່ອຍກໍເບັ່ງອັນນັ້ນມັນບໍ່ອອກ ຂີ້ແລ້ວມັນແຂນ ຂີ້ແຂນ ຂີ້ເປັນກ້ອນ ມັນແຂນແລ້ວມັນບໍ່ອອກ ຈະເປັນແນວໃດລະ? ຫຼາຍແນວໂຮມເນາະ ຂອງເຮົານີ້ ແມ່ນແຫຼະ ແມ່ນຊິຖ່າຍຄູ່ມື້ຄື ແຕ່ເຮົາເຈົ້າຂ້ອຍ ໂອ້ ຄວາມຂີ້ດຽດລະອາຍ ສາມມື້ສີ່ມື້ຖ່າຍບໍ່ເທື່ອໜຶ່ງ ຖ່າຍແບບ ມັນຖ່າຍບໍ່ອອກວ່ານີ້ແຫຼະ ຖ່າຍຍາກ ມັນບໍ່ອອກ ແຕ່ເພິ່ນກໍອົດເອົາລະ ມັນປວດ ເບັ່ງແບບບໍ່ອອກ ເພິ່ນກໍຢູ່ໄປ ໂອ້ ແມ່ນຄືແຕ່ເກົ່າ ຄັນເຮົາມີບ່ອນຢູ່ບ່ອນເຊົານີ້ ຄືແຕ່ເກົ່າ ບໍ່ຢາກຢູ່ນຳພຸ້ນແຫຼະ ຈັກໜ້ອຍໜຶ່ງ ຈັກໜ້ອຍໜຶ່ງ ເມື່ອຍເບິ່ງນະ ນີ້ ປົວບາດກໍພໍປົວ ຢານັ້ນຢານີ້ກໍໃຊ້ຄົບ ຍັງຄືເກົ່າ ເປັນດີໆ ຖ່າຍບໍ່ອອກອີກເຈົ້າ ຫຼາຍອັນເນາະ ຢູ່ ລາວຈົກລາວບາຍໄປ ເຈົ້ານີ້ແຫຼະໄດ້ລ້າງ ເຈົ້ານີ້ກໍໄດ້ ລາວຈະພີຈົກໃຫ້ມັນອອກ ບາດໄປ ນີ້ແຫຼະ ກົ້ນນັ້ນນະ ຖ່າຍບໍ່ອອກ ໄປເຂົ້າຫ້ອງນ້ຳ ໄປອາບນ້ຳໃຫ້ ໄປຫົດ ອອກບໍ່ອອກກໍເຂົ້າວິດຄືເກົ່າ ຫ້ອງນ້ຳ ບໍ່ອອກກໍອາບນ້ຳອາບໃນແລ້ວອອກມາກໍວ່ານອນ. ພະຍາດທີໜຶ່ງ ຕໍ່ພະຍາດໃນສອງ ຊິບໍ່ລອດໄດ້ກະດໍຫຼາຍກະເນາະ ໂອ້ ວ່າ ເຈົ້າຢູ່ນຳ ບໍ່ເບິ່ງ ໄດ້ເບິ່ງ ບໍ່ເບິ່ງ ແລ້ວເອີ້ນໄປ ບັດລູກ ບໍ່ໄດ້ອາຍເນາະ ພີຈົກພີເຕັມມືໄປຫຍັງເລີຍ ໄດ້ລ້າງໃຫ້ແຫຼະ ຕັກນ້ຳອອກ ເຈົ້າກໍວ່ານອນພັກຜ່ອນວ່າ ຖ້າມັນປົວຢູ່ບໍ່ໄດ້ ຈຶ່ງອັນນັ້ນກໍວ່າ ຈຶ່ງເບັ່ງເອົາ ແມ່ນແລ້ວວ່າ ເຈົ້າຊິຕາຍກໍວ່າ ເມື່ອຍ ແມ່ນແລ້ວວ່າ ເພາະວ່າເພິ່ນເບັ່ງອອກລູກ ຢ່າແລ້ວກໍວ່າ ຢູ່ ພໍຢູ່ເດ້ ມັນປວດເລັກນ້ອຍແຫຼະ ເພິ່ນຢາກເບັ່ງໃຫ້ມັນອອກ ມັນບໍ່ອອກ ຄັນມີຢາຊວນນະ ຊວນນະ ຈັກວ່າຊິງ່າຍຢູ່ ນີ້ບໍ່ມີຢາຊວນ ຢາແຕ່ກ່ອນລາວບີບໃຈ ເຫັນຢູ່ຫຼາຍຄົນນະ ຖ່າຍບໍ່ອອກເລີຍ ຊວນອອກ ບໍ່ເປັນຫຼາຍອັນຫຼາຍແນວຫຼາຍກັນເນາະ ແມ່ນແລ້ວ ນັ້ນແຫຼະ ຫາເລື່ອງຊິບໍ່ລອດເດ້ ມັນກະດໍຫຼາຍກະດາ ແນວໜຶ່ງ ແນວໜຶ່ງ ດຽວເພິ່ນໄປແລ້ວເນາະ ມາຈັບສານນີ້ຕໍ່ເລີຍເດີ ໄປຫາທ່ານໝໍ ໂອ້ ໄປແລ້ວພີ່ນ້ອງເອີຍ ຂີ່ລົດວອຍໆໄປແລ້ວ ຄືເຈົ້າວ່າແຫຼະ ຢາຊະ ເພິ່ນໄປແລ້ວ ເພິ່ນມາອາລະວາດໜັກບໍ່? ອາລະວາດເລື່ອງໃດຫັ້ນນະ? ກັບຜູ້ສາວເພິ່ນນະ ມາເວົ້າສູ່ໝູ່ຟັງ ຂ້ອຍກໍບໍ່ຮູ້ບໍ່ເນາະ ບໍ່ເວົ້າບໍ່ວ່າ ມາທາງໃດ ໄປທາງໃດ ເອົ້າ ເທື່ອເຂົາບາບໃໝ່ເປັນໂທດຂຶ້ນມາ ເຈົ້າຊິບໍ່ໄດ້ຂາຍເຮືອນເສຍໃຫ້ບໍ່? ບໍ່ເດ້ ຂ້ອຍກໍບໍ່ໄດ້ຮັບໄດ້ຫຍັງເດ້ ໃຜຊິຮັບ? ບໍ່ມີດອກ ບໍ່ກ່ຽວ ບໍ່ກ່ຽວດອກ ແມ່ນຫວາ ອ້າຍນ້ອງກັນ ຊິໄປຊ່າງເຮັດເດີ ອ້າຍນ້ອງກັນໄດ້ເທົ່າເຮົາຊ່ຳນີ້ ຈັ່ງຮູ້ຈັກອ້າຍນ້ອງ ແຕ່ກີ້ກໍບໍ່ໄດ້ມາເບິ່ງເຮົາ ແມ່ນ ບໍ່ໃກ້ ແຕ່ກີ້ບໍ່ໄດ້ມາໃກ້ເລີຍ ພໍເຈົ້າມີເຮືອນແດ່ຈັກໜ້ອຍມາ ມາບໍ່ຄ່ອຍ ທ່ຽວມາຈັກເທື່ອແລ້ວມື້ນີ້? ສາມນະ. ສາມເທື່ອລະ. ສາມມາປຶກສານຳ ຢາກໃຫ້ໄປບອກຜູ້ສາວເພິ່ນ ໃຜຊິບອກໂຕມີເມຍເນາະ. ເວົ້າບ້າຫຼາຍເນາະ. ໂຕມີເມຍບໍ່ເອົາລາວຈັກເທື່ອ ລາວກໍເອົາ ນີ້ມີຜູ້ມັກມາທ່ານອ້າຍ. ດີແລ້ວເຂົາບໍ່ໃໝ່. ຫຼິ້ນຊູ້ພານສາວ. ຄວາມໂສດ ໂອ້ຍ. ຄັນເຂົ້າໄປແລ້ວ ບາດນີ້ເຂົາງຽບແລ້ວແຮ່ງດີແລ້ວວະ ຈັ່ງບໍ່ເປັນໂທດ. ໂທດກະຈາຍເລີຍແຫຼະເນາະ. ຈັກໜ້ອຍໄປແລ່ນວຸ່ນວາຍເຂົາ ເຂົາເອົາເລື່ອງບາດນີ້ ໂອ້ຍ ເປັນໂທດໄດ໋. ບໍ່ແມ່ນດອກ ເຂົາຊິເອົາໄປໂທດລູກເມຍໂຕເອງພີ້. ລູກເມຍໂຕເອງພີ້ຊິເອົາເລື່ອງນະ. ສຸດແລ້ວແຕ່ມັນ. ໂອ້ຍ ຕັກເຕືອນກັນແດ່ເຈົ້າກໍໄດ້ ໃນເມື່ອເປັນແບບນັ້ນ. ມັນບໍ່ແມ່ນແນວເດ້ອັນນັ້ນເນາະ ລຸງຄຳໄຊ. ແມ່ນແຫຼະ ຫາໂທດໃສ່ຫົວແຫຼະ. ຫາ ໂອ້ ມີເມຍໄປຫຼິ້ນຜູ້ສາວ ຫຼິ້ນບໍ່ເອົາໃຜນີ້ຄື ຜູ້ສາວເອົາຜົວປະພັດຮ້າຍ. ຜູ້ສາວ ມີຜູ້ບ່າວຮ້າຍບາດ ມາເວົ້າສູ່ໝູ່ຟັງ ໃຫ້ໝູ່ໄປເວົ້ານຳ ໄປເວົ້ານຳຜູ້ສາວ ເຂົາຢ່າມັກໂຕແລ້ວ. ຫາເງິນໃຫ້ເຂົາແຫຼະ. ຄືພີ້ ຄືທ່ານໝໍນີ້ແຫຼະ. ທ່ານໝໍວັດໃດ? ທ່ານໝໍນີ້ ປິ່ງໂລດ. ເຮັດຫຍັງ? ບໍ່ກ່ຽວບໍ່ຂ້ອງ ວ່ານັ້ນໃຫ້ສະບາຍແລ້ວ ນີ້ເມຍໂຕກໍມີ ຍັງຢາກເວົ້າແນວນັ້ນແນວນີ້ ເວົ້າເອີ້ນເຮຈັ່ງຊັ້ນຈັ່ງຊີ້ ຈະເວົ້າໄປທີ່ສັງ ແລ້ວແລ້ວກໍແລ້ວ ວິດແລ້ວກໍ ບໍ່ ອັນນີ້ລັກສະນະນີ້ຫາໂທດໃສ່ໂຕເອງແລ້ວນີ້. ນັ້ນລະ ຫາໂທດໃສ່ໂຕເອງ ລາວຄືຈັບ ເນາະ. ບອກຕົງໂລດ. ເນາະ ເຂົາຈັບແລ້ວນີ້. ໂອ້ ຄັນວ່າເຈົ້າເອົາລາວນີ້ ຈະແຕ່ງກັນບໍ່ໄດ້ ຊິຄານີ້. ຂ້ອຍວ່າແຕ່ວັດຄານະ ເມົາເຫຼົ້າແລ້ວເນາະ ຂັບລົດມາລົ້ມແອະນະ ພອກລົ້ມກໍໄດ້. ອ້າວ ເມົາແລ້ວ ເມົາແລ້ວ ຂອງຂ້ອຍນອນນຳຜູ້ສາວໂຕ ຜູ້ສາວໂຕບໍ່ໄດ້ມັກໂຕເລີຍ ເຂົາມັກໂຕບໍ່ແຕ່ງບໍ່ແປງ ໄປໂຕຫຼິ້ນໂຕກິນເຂົາ 3 ປີ 4 ປີ ແລ້ວບໍ່ເອົາເຂົາຈັກເທື່ອ. ໃຜຊິນັບ ໃຜຊິຖືລາວ ເຈົ້າເບິດເງິນເບິດຄຳແລ້ວ ເຂົາບໍ່ຢາກ. ຢູ່ບ້ານຕູ້ພຸ້ນມາ. ໂອເຄ ຊັ້ນນະ ຈົບຄລິບກ່ອນ.